ນີ້ໆໆໆ ພີ່ນ້ອງ ສຳລັບມື້ນີ້ຂ້ອຍມີໂອກາດໄດ້ມາຫຼິ້ນເຮືອນອ້າຍຄຳໃບ ມາກໍມາເຈີຈານຂັນ ແລ້ວກໍທີມງານມາແຕ່ປາກເຊແດ່ ພີ່ນ້ອງເອີຍ ມາພໍ້ໜ້າພໍ້ຕາກັນ ຫ້ວຍ ກໍຈັດມາຊຸດໃຫຍ່ໂລດແຫຼ້ວ ຊອຍຈຸວ່າຊັ້ນ. ຊີ້ນງົວກໍງົວຂາໃໝ່ໆເນາະ ຫ້ວຍ ມັນກໍອ່ອນກໍຫວານ ແຕ່ວ່າງົວກໍງົວນ້ອຍ. ຄັນວ່າທີມງານໝູ່ເຮົາມາເຈີໜ້າເຈີຕາກັນ ມາຄົບກັນກໍ ຫ້ວຍ ມີແຕ່ກິນກັບເມົາເທົ່ານັ້ນ ບໍ່ໄດ້ມີເລື່ອງລາວອີ່ຫຍັງຫຼາຍໃດ. ເອົ້າ ຄືວ່າທີມງານເຮົາກໍຈ້ຳຈຸ. ນີ້ກໍບ່າວຂັນບ້ານນາພາເພີນ ພີ່ນ້ອງເອີຍ ເພິ່ນກໍເປັນຄຣີເອເຕີມືໃໝ່ວ່າຊັ້ນຊະ. ເຮັດມາ 5-6 ປີ ຊ່ອງເຮົາກໍຜ່ານ. ໂອ້ຍ ກໍດີໃຈນຳສ່ຽວເຮີຍ. ເອົາ ມີແຕ່ວ່າຕັ້ງມົກຕັ້ງໃຈເດ້ ຢ່າສູ່ເຮັດຫຼິ້ນເຮັດຫົວເດ້ ເຮັດໃຫ້ມັນສົມຈິງສົມຈັງ ສົມກັບການເປັນຄຣີເອເຕີເດ້. ຕ້ອງຂະຫຍັນເດ້ ຊິເປັນຄຣີເອເຕີຂີ້ເຫຼົ້າຄືຂ້ອຍໃດ໋. ສຳລັບມາມື້ນີ້ ທີມງານມາແຕ່ປາກເຊກໍໄດ້ປາຄໍ່ປາຫຍັງມາສູ່. ໂອ້ຍ ຈະແມ່ນແນວກິນຫຼາຍມື້ນີ້ ຍັງວ່າເມນູແຕ່ລະເມນູນີ້ ໂອ້ຍ ເພິ່ນກໍສັນຫາມາດີແທ້ວ່າ. ນີ້ກໍ ຜອ ແປ້ງໄດ໋ນີ້. ຜອ ແປ້ງນີ້ກິນບໍ່ມີຖ່າຍພະຍາດຈັກເທື່ອນີ້ 5-6 ເດືອນແລ້ວ. ກິນດິບກິນແດງກໍໝັ່ນຮັກສາສຸຂະພາບແດ່ເດີ. ຊິໄປກິນແບບບໍ່ຫ່ວງສຸຂະພາບໂຕເອງຫຼາຍກໍບໍ່ໄດ້ໃດ໋. ບ່າວນ້ອຍບໍ່ແນະນຳໃຫ້ກິນດິບເດີພີ່ນ້ອງເດີ ໃຫ້ປີ້ງສຸກ. ຄືຈັ່ງຊີ້ນີ້ກໍແຊ່ເພ້ຍໄດ໋ນີ້. ເອົາຊີ້ນໄປແຊ່ເພ້ຍ ແລ້ວກໍຊິມາປີ້ງ ສູດໂບລານວ່າຊັ້ນຊະ. ໝັກຊີ້ນໃສ່ເກືອ ໃສ່ຜົງຊູລົດ ແລ້ວກໍແມ່ນປະໄວ້ປະມານ 30 ນາທີ ໃຫ້ມັນເຂົ້າກັບເພ້ຍ ແລ້ວກໍຊິມາປີ້ງ. ປາຄໍ່ນີ້ເຮົາກໍຊິປີ້ງຄືກັນ ໃສ່ແຕ່ເກືອ ປາຄໍ່ນີ້ບໍ່ຍາກດອກ. ເອົ້າ ຄົນບ້ານຂ້ອຍກິນປູກິນປານີ້ ຜັກນີ້ເພິ່ນກໍຊິກິນຫຼາຍເດ້ພີ່ນ້ອງເອີຍ. ເພິ່ນຕ້ອງໃຊ້ຜັກຫຼາຍໆ ບ້ານເຮົານີ້ພີ່ນ້ອງເອີຍ ສວນໜຶ່ງນັ້ນແຫຼະ. ສຳລັບວິທີການປີ້ງຊີ້ນນີ້ ບໍ່ຕ້ອງປີ້ງໃຫ້ສຸກພີ່ນ້ອງ ສ່ຳນ້ຳຕົກກໍພໍດີກິນເລີຍ ຈ້ຳແຈ່ວເພ້ຍຂົມໆ ມັນກໍສຸກເທົ່ານັ້ນແຫຼະ. ນີ້ກໍເຊຟມາແຕ່ນະຄອນປາກເຊພຸ້ນເດ້ພີ່ນ້ອງ ເພິ່ນມາໂຊຝີມືໃນການເຮັດລາບເລືອດສູດໂບລານໃຫ້ກິນ. ໂອ້ຍ ເພິ່ນເຮັດກໍຄັກຢູ່ເດ້ແຫຼະ ເບິ່ງແຕ່ສີສັນກັບລີລາເພິ່ນນີ້ ຫ້ວຍ ມີຮອດແມງອີຈັກກະຈັ່ນ ແຕ່ວ່າພີ່ນ້ອງເອີຍ ແນວກິນທີ່ວ່າຫາຍາກຫາຍາກ ເພິ່ນກໍຂູດກໍຄົ້ນມາໃຫ້ໄດ໋ ອ້າຍຄຳໃບນີ້. ເອົ້າ ຖືວ່າລາບເລືອດອີ່ຫຍັງ ອາຫານການກິນເຮົາກໍພຽບພ້ອມແລ້ວ ມີແຕ່ເວົ້າເລື່ອງຍິນເລື່ອງແກ້ມໄດ໋. ບາດບ່າວນ້ອຍກໍດົມກິ່ນມາ ມາແບບບໍ່ໄດ້ນັດໝາຍ ບັງເອີນມາເຈີເພິ່ນ. ໂອ້ຍ ຈັ່ງວ່າອາຫານຈະແມ່ນສົມບູນແບບ. ບາດນີ້ລະວ່າຊິລົດນ້ຳໜັກ ມັນກໍຊິລົດບໍ່ລະແນວນີ້. ເອົ້າ ອີ່ຫຍັງກໍຂອບມົກຂອບໃຈທາງເຈົ້າພາບເພິ່ນ ຕ້ອນຮັບເປັນຢ່າງດີອີ່ຫຼີ. ທີມງານພວກເຮົາກໍ 6-7 ເດືອນແລ້ວໄດ໋ພີ່ນ້ອງ ບໍ່ໄດ້ພໍ້ກັນ. ຄັນມາພໍ້ກັນກໍຢ່າງທີ່ເຫັນນີ້ແຫຼະພີ່ນ້ອງເອີຍ ບັນຍາກາດແບບພີ່ແບບນ້ອງ ມາປຸ້ມລຸມກັນ ຜູ້ຫ້າຜູ້ 10 ກໍວ່າກັນໄປ. ເອົ້າ ນີ້ແຫຼະວິຖີຊີວິດຄົນບ້ານເຮົາພີ່ນ້ອງເອີຍ ບໍ່ມີຫຍັງມາກມາຍ ມາພໍ້ກັນກໍເວົ້າເລື່ອງກິນແຫຼະ. ຢ່າໄປຄິດອີ່ຫຍັງມາກມາຍ ຍາມມາພັກຜ່ອນນະ ແນວນີ້ແຫຼະພີ່ນ້ອງເອີຍ.